ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ໂດຍອີງຕາມ FC ສະເໜີມາ, ມື້ນີ້ພໍ່ໃຫຍ່ແກດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 200 ເງື່ອນໄຂຂອງຜູ້ຮ້ອງຂໍເອົາເດັກເປັນລູກລ້ຽງ. ພົນລະເມືອງລາວທີ່ຮ້ອງຂໍເອົາເດັກໄປເປັນລູກລ້ຽງຕ້ອງມີເງື່ອນໄຂດັ່ງນີ້: ໜຶ່ງ ມີອາຍຸແຕ່ 18 ປີຂຶ້ນໄປ. ໃນເວລາເຮັດຄຳຮ້ອງຂໍເອົາເດັກໄປເປັນລູກລ້ຽງ ແລະ ມີອາຍຸຫ່າງກັບເດັກທີ່ຂໍໄປເປັນລູກລ້ຽງນັ້ນຢ່າງໜ້ອຍ 18 ປີ. ສອງ ມີສະຕິສຳປະຊັນຍະສົມບູນ. ສາມ ມີຖານະທາງດ້ານເສດຖະກິດໝັ້ນຄົງ. ສີ່ ມີບ່ອນຢູ່ຖາວອນ. ຫ້າ ມີວຽກເຮັດງານທຳທີ່ແນ່ນອນ. ຫົກ ມີສຸຂະພາບແຂງແຮງ, ບໍ່ເປັນພະຍາດຕິດແປດທີ່ຮ້າຍແຮງ, ບໍ່ຕິດສິ່ງເສບຕິດ. ເຈັດ ບໍ່ເຄີຍຖືກສານຕັດສິນລົງໂທດຕັດອິດສະຫຼະພາບ ຍ້ອນການກະທຳຜິດໂດຍເຈດຕະນາ ແລະ ບໍ່ຖືກປົດສິດໃນການເປັນພໍ່ແມ່. ແປດ ໄດ້ຜ່ານການປະເມີນຈາກຄະນະກຳມະການຂັ້ນເມືອງ ແລະ ມີຊື່ຢູ່ໃນບັນຊີຂອງຜູ້ທີ່ມີເງື່ອນໄຂ ແລະ ມີຄວາມເໝາະສົມໃນການຮັບເດັກເປັນລູກລ້ຽງ. ໃນກໍລະນີທີ່ເມຍ ຫຼື ຜົວຕ້ອງການເອົາເດັກມາເປັນລູກລ້ຽງ, ຕ້ອງໃຫ້ມີຄຳເຫັນດີຂອງຜົວ ຫຼື ເມຍ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.